ເອົາແບບຄົນລວຍ ເຂົາບໍ່ຢາກ ບໍ່ໄດ້ຮັກບໍ່ໄດ້ແພງເຮົາ ບໍ່ຢາກເຫັນໜ້າເຮົາ ບໍ່ໄດ້ຮັກຄອບຄົວເຮົາ ມັນກໍຄືເກົ່າຫັ້ນແຫຼະ. ເຮົາຢູ່ແລ້ວເຮົາບໍ່ສະບາຍໃຈຫັ້ນນະ. ກໍຄືເຮົາໄປຢູ່ ເຮົາກໍກົດດັນຕົວເອງເນາະ. ແມ່ນ. ກໍຄືຢູ່ເຂດບ້ານໜອງຫົວນີ້ ຄືແບບ ຖ້າເພິ່ນມີຄອບຄົວໄປແລ້ວກະມີແຕ່ໄປຢູ່ນຳຜົວພີ່ນ້ອງເອີຍເນາະ ໄປຢູ່ນຳສາມີຫັ້ນແຫຼະເນາະ. ກະບໍ່ຮູ້ແລ້ວວ່າອະນາຄົດຊິເປັນຈັ່ງໃດຫັ້ນນະເນາະ. ແຕ່ວ່ານ້ອງເພິ່ນວ່າ ຄັນວ່າມີຜົວດີເນາະ ບໍ່ຂີ້ກຽດ ບໍ່ອັນນ່າ ດຸຂະຫຍັນທຳມາຫາກິນ ກະເຖິງວ່າຊິຈົນກະຢູ່ນຳກັນໄດ້ເນາະ. ແມ່ນ. ແບບວ່າຖ້າໄດ້ຜົວລວຍແລ້ວ ກະຄືເຂົາເວົ້າ ຫັ້ນແຫຼະ ໄດ້ຜົວຫຼໍ່ເຂົາອິດສາບໍ່ຮອດປີ ໄດ້ຜົວດີເຂົາອິດສາຕະຫຼອດຊີວິດ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຢູ່ສວນເນາະ ໝາກຕຸງໝາກແຕງ ນ້ອງຫົວເພິ່ນ ພີ່ນ້ອງເອີຍເນາະ. ປໍ ເພິ່ນຖອນຕັ້ງແຕ່ມື້ໃດອັນນີ້ ເບິດແລ້ວໝາກແຕງບັດນີ້ ເຫຼືອແຕ່ໝາກພິກເນາະ. ຊິໄດ້ກິນຢູ່ໝາກພິກເພິ່ນນີ້ເນາະ ງາມຢູ່. ເອົາຂ້າງໝາກແຕງອອກເບິດແລ້ວ ມັນກະຄືຊິບໍ່ງາມຫຍັງແຫຼະບັດນີ້ເນາະ. ສະບາຍດີ ສະບາຍດີເນາະ. ແຊອັນນັ້ນນະ ເຂົ້າໂພດນະ. ຮະ? ໃຊ້ເຂົ້າໂພດນະ ເວົ້າເມື່ອວານນີ້ເຂົ້າໂພດ ຊິມາຊື້ໝາກເຂົ້າໂພດຊ່ອຍແດ່. ໄປເອົາແລ້ວມັນບໍ່ມີ. ເອົາ ຄືວ່າຊັ້ນ ເຂົາເຈົ້າບໍ່ໄດ້ຂຶ້ນມາມື້ນີ້. ເອີ ຜິດຫວັງເລີຍມື້ນີ້ເນາະ. ແມ່ນ ໄປເອົາຮອດເຊໂປນ ກໍຖາມມັນເຈົ້າຂອງຮ້ານ ເພິ່ນວ່າເພິ່ນບໍ່ໄດ້ຂຶ້ນມາມື້ນີ້ ມື້ອື່ນເພິ່ນພາ. ອາໂກຍ ມື້ອື່ນໄປໃໝ່ອີກ. ແມ່ນ. ໄດ້ຫຍັງມາຂາຍຊັ້ນມື້ນີ້? ບໍ່ໄດ້ໄດ້ຫຍັງບໍ່? ໂກຍ ພີ່ນ້ອງເອີຍ ແມ່ໜຸ່ມໄປໃສແມ່ໜຸ່ມ? ໄປຫຼິ້ນ ຈັກລາວໄປຫຼິ້ນ ຈັກລາວໄປສວນ ບໍ່ຮູ້ນຳລາວ. ເອີ ນ້ອງຫາກໍມາແຕ່ເອົາໝາກສາລີຄືກັນ. ມາແຕ່ ເຈົ້າຫາກໍມາຮອດນີ້ໄດ໋? ຮອດແຕ່ມື້ກີ້ນີ້. ຮອດມື້ກີ້ນີ້ໂລດຕິ? ໂດຍ. ໂອ້ ໝາກອັນນີ້ສຸກແລ້ວບໍ່? ຍັງ. ພໍດົກແຮງເລີຍເດ້ພີ່ນ້ອງເອີຍ. ແຕ່ໝາກມັນນ້ອຍໆອະ. ຖືວ່າສຸດຍອດເລີຍເນາະ. ໂອ້ ສຸດຍອດ ສຸດຍອດເນາະ. ນີ້ ປໍ ຄັກອີ່ຫຼີເນາະຫົວເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ຄັກບໍ່? ໂດຍ. ເອີ ພີ່ນ້ອງເອີຍເນາະ ຖືວ່າແບບເນາະ ປະມານເບິດເດືອນນີ້ໄດ້ກິນບໍ່ຈັກນີ້ເນາະ ໝາກອັນນີ້ນະ. ແມ່ນ. ວ່າບໍ່? ລອງປິດດູຈັກໜ່ວຍ ໃຊ້ໝາກມັນສຸກນະ. ຍັງບໍ່ທັນສຸກນະ. ເຫັນນະນີ້ນ້ອງ ໝາກມັນມຸນໆນີ້. ຍັງບໍ່ທັນສຸກ. ອໍ ດົກແຮງເລີຍເນາະ. ນີ້ເຮົາມາເບິ່ງຕອນອັນແດດອ່ອນໆນີ້ພີ່ນ້ອງ ມັນຊິຫຼາຍປະມານນີ້ເນາະ. ນີ້ຕ່ຳໆນີ້ກໍໄດ້ ທຳຊິກິນ ປະມານເດືອນເມສາບໍ່? ແມ່ນ ເດືອນ 4 ນີ້ໄດ້ກິນ. ເດືອນ 4 ເນາະ. ແຕ່ໝາກມັນນ້ອຍໆ ບໍ່ໄດ້ໃຫຍ່ເນາະ. ບໍ່ ບໍ່ໃຫຍ່ກໍພໍດີກິນແລ້ວຊັ້ນ ບໍ່ຫວານແຮງຫວາ? ບໍ່. ເອີ ຄັກແລ້ວເນາະ. ບໍ່ໄດ້ໄປມຸດນ້ຳບໍ່? ໜາວ. ຮະ? ໜາວ. ໜາວບໍ່ຊັ້ງ ກາງເວັນຊິໜາວ. ຄິດວ່າໄປມຸດນ້ຳຫາປາ ນ້ຳມັນບົກແຫຼະ ເນາະ. ມື້ເຊົ້ານີ້ກໍໄປໃສ່ບັດເຊີນ ສ່ອງບັດເຊີນຢູ່ບ້ານເຄິ່ງຫຼວງ. ມາແຕ່ບ້ານເຄິ່ງຫຼວງ ແລ້ວກໍໄປເອົາໝາກສາລີ ຫາກໍມາໄປເອົາ. ງານແຕ່ງຫຼາຍເນາະຊ່ວງນີ້ເນາະ. ເອີ ເຈົ້າເຮົາບໍ່ໄດ້ເຈົ້າ. ຮະ? ບໍ່ມີ. ເອົາ ຄືວ່າບໍ່ມີ? ບໍ່ມີໃຜມາ. ເອີຍ ວ່າດອກເນາະ ພີ່ນ້ອງເອີຍ ມີແຕ່ໄປແຕ່ງານແຕ່ງກັບເຈົ້າຕະຫຼອດເລີຍເນາະ. ເອົາໄປເອົາມາໂລດເງິນໃສ່ຊອງກໍຊິບໍ່ມີເນາະຫົວເນາະ. ແມ່ນ. ແມ່ນບໍ່? ແມ່ນ. ຍັງມີອີກບໍ່ຊອງນະ? ຍັງ. ຫຼືວ່າເບິດແລ້ວບໍ່? ຍັງ ຍັງຊອງ. ຍັງຊິປູກຫຍັງໃໝ່ນີ້ນະ? ວ່າຊິປູກຜັກ. ປູກຜັກ. ແມ່ນ. ປູກໝາກແຕງມັນນັ້ນໄດ້ກິນເນາະ ມັນດົນເນາະ. ໝາກແຕງຖ້າປູກມັນກໍບໍ່ງາມແລ້ວ ເບິດຍາມມັນແລ້ວ. ອ້າວ ແມ່ນບໍ່? ແມ່ນ. ປູກມັນກໍບໍ່ງາມ. ຊິປູກຜັກອັນ ນີ້ຄືຜັກນີ້ເດ້. ຜັກຫຍັງ? ຜັກກາດ. ຜັກກາດນີ້ກໍບໍ່ງາມດອກ ເຂົາວ່າ ເພາະວ່າມັນຊິຮອດໜ້າຝົນແລ້ວ ມັນ ເບິດຍາມມາແລ້ວ ເຮົາປູກຫຍັງກໍບໍ່ງາມ ມັນຕ້ອງໜ້າອັນນັ້ນເນາະ ດຳ ບໍ່ແມ່ນ ເຮົາກ່ຽວເຂົ້າແລ້ວຮຽບຮ້ອຍເນາະ ເດືອນ 11 12 ເນາະ 11 12 ກໍພວກ ໝາກອັນນັ້ນເນາະ ຂ້ອຍຢາກອັນນີ້ ໝາກຂຽບ ໝາກຂຽບຝຣັ່ງບໍ່? ບໍ່ແມ່ນຕິ ໝາກຂຽບຝຣັ່ງເນາະ. ໝາກຫຍັງອັນ ຈັກວ່າ ບ້ານເຈົ້າຮ້ອງໝາກຫຍັງ? ຕະຫົດ ໝາກຕະຫົດ ແມ່ນ ຄ້າຍໆຄືໝາກຂຽບນີ້ເນາະ ໝາກນີ້ເນາະ. ອັນນີ້ໃຫ້ໜ້ອຍເນາະ ເຄີຍມັກ ບໍ່ ຂ້ອຍເຄີຍກິນຢູ່ ກິນຢູ່ໃນເຮືອນອັນນ່າ ນ້ອງປູນານະ ນີ້ເຂົາເຈົ້າໃຫ້ກິນໝາກນີ້ແຫຼະ ໝາກຕະຫົດຕະເຫັດນີ້ແຫຼະ. ຂ້ອຍມັກນະໝາກອັນນີ້ ມັນສຸກແລ້ວບໍ່? ໜ້າຈະສຸກແລ້ວ ຕົ້ນ ສຸກກໍຢ່າແລ້ວ ຕົ້ນເຂົາເຈົ້າເນາະ ເຂົາເຈົ້າບໍ່ໃຫ້ກິນແລ້ວເນາະ. ຂໍ ເຂົາໃຫ້ຢູ່ ແຕ່ວ່າບໍ່ກ້າຂໍຊື່ໆ. ເອີ ໃນເຮືອນພໍ່ຕູ້ໜວດຫັ້ນຫວາເນາະ. ແມ່ນ ເອີ ພີ່ນ້ອງເອີຍ ໝາກພິກ ຊິໄດ້ກິນຢູ່ບໍ່ນີ້ນ້ອງ? ໜ້າຊິໄດ້ຢູ່ເນາະ ເພາະວ່າມັນຫ່າງຢູ່ເນາະ ວ່າເນາະ. ໂດຍ ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ໄປຫາດ້ວງຢູ່ບໍ່? ເບິດແລ້ວບໍ່ດ້ວງ? ມັນຊິເບິດແລ້ວ. ຄືໄດ້ຍິນຂ່າວວ່ານ້ອງອັນນັ້ນຊິໄປເຮັດວຽກແລ້ວບໍ່? ນ້ອງ ນ້ອງບຸດສະບາ. ບໍ່ຮູ້ຄືກັນ ເພາະວ່າຊຸມື້ນີ້ລາວບໍ່ໄດ້ມາຫຼິ້ນນຳນ້ອງ. ເອົ້າ ຄືວ່າຊັ້ນ? ເອົ້າ ແທ້ ຕັ້ງແຕ່ລາວຂຶ້ນເຮືອນ ຕັ້ງແຕ່ຂຶ້ນເຮືອນໃໝ່ບໍ່ໄດ້ພໍ້ກັນບໍ່? ບໍ່. ປ້າ ບໍ່ວ່າ ລາວບໍ່ໄດ້ມາເລີຍ. ເຫັນກະເຫັນຜ່ານໄປຜ່ານມາ ລາວກໍບໍ່ຄ່ອຍຢາກປາກນຳປານໃດຫັ້ນນະ. ເອົ້າ ບໍ່ໄດ້ຄ່ອຍສຸງສິງກັນແນວນີ້ນະ ຕັ້ງແຕ່ລາວຂຶ້ນບ້ານໃໝ່ກໍບໍ່ໄດ້ຄ່ອຍມາຫາເຈົ້າປານໃດ. ບໍ່. ປ້າໂທ້ ລາວຢູ່ແຕ່ໃນເຮືອນ. ກໍຄືແບບຕອນນີ້ນະ ຄືແບບມີແຕ່ຢູ່ເຮືອນຕົວເອງຢ່າງດຽວເລີຍ. ແມ່ນ. ເນາະ ເຮືອນເຈົ້າລະແບບ ຖ້າບໍ່ມີວຽກມີຫຍັງກໍບໍ່ໄດ້ຄ່ອຍໄດ້ມາເນາະ. ແມ່ນ. ຢູ່ໃຜຢູ່ລາວເນາະ. ແມ່ນ. ມີວຽກ ມີວຽກແບບທຳມະດາ ເສັດວ່າ ຂ້ອຍເຫັນໃນຄລິບບ່າວຈັນເນາະ ວ່າລາວວ່າລາວຊິໄປອັນເຮັດວຽກວ່າ. ບໍ່ຮູ້. ເຮັດວຽກຢູ່ສະຫວັນນະເຂດວ່າ ຕົວເມືອງພຸ້ນວ່າ. ອາດຈະແມ່ນ. ອັນນີ້ກໍບໍ່ຮູ້ວ່າເພິ່ນຊິໄປແທ້ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ເພາະວ່າເຫັນຜ່ານໄປຜ່ານມາ ລາວກໍບໍ່ຄ່ອຍຄິດຢາກປາກນຳຫັ້ນນະ. ເອົາ ເປັນຫຍັງ? ບໍ່ຮູ້ນຳ. ຄືວ່າບໍ່ໄດ້ເປັນຫຍັງກັນ ບໍ່ໄດ້ຄຽດ ບໍ່ໄດ້ຫຍັງກັນຕິ? ບໍ່. ເອີ ດັງໄດ້ຍິງບໍ່? ເອີ ໄດ້ເຮືອນໃໝ່. ຄຸມື້ນີ້ເຈົ້າຢູ່ກັບໃຜຊັ້ນໃນເຮືອນເຈົ້າ ແບບວ່າຍາມເວລາບໍ່ໄດ້ໄປເຮັດວຽກເຮັດຫຍັງນະ ໝູ່ຄູ່ຫັ້ນນະ? ໝູ່ອັນທີ່ເຂົາມັກມາຫຼິ້ນນຳນ້ອງຫັ້ນນະ. ແມ່ນ. ຢູ່ບ້ານນອກຫັ້ນ ສາວຄູຫັ້ນ. ສາວຄູ. ແມ່ນ ສາວມະນີ ມະນີວົງ. ລາວມາຢູ່ບໍ່ນັ້ນນີ້ ຫຼືວ່າລາວໄປເຮັດວຽກຄືກັນ? ບໍ່ ລາວຢູ່ເຮືອນ ຕອນນີ້ລາວໄປສົ່ງໝູ່ລາວໄປເບິ່ງຊຸດຢູ່ຊາຍແດນ. ເອີ ມື້ອື່ນເຂົາຊິໄປງານດອງ. ເຈົ້າກໍໄປຄືກັນ? ບໍ່. ເຈົ້າບໍ່ໄດ້ໄປ? ແມ່ນ. ໃນບ້ານນີ້ມີອີກບໍ່ງານດອງ ຫຼືວ່າບໍ່ມີລະ? ບໍ່ມີແລ້ວ. ແຕ່ວ່າບ້ານອື່ນພຸ້ນແຫຼະເນາະ. ແມ່ນ. ແລ້ວເຂົາເຈົ້າຮູ້ຈັກອີ່ຫຍັງ ເຂົາເຈົ້າມານັ້ນເນາະ ມາເຊີນເນາະ. ດອງບ້ານອາໄລນ້ອຍ. ເຊີນເຈົ້າບໍ່? ບໍ່ ນ້ອງບໍ່ໄດ້ຖືກບັດເຊີນ ເພາະວ່າບໍ່ໄດ້ເລື່ອງນຳເຂົາເຈົ້າ. ເອີ ແຄະໄດ້ ຂ້ອຍມີຊອງບັດເຊີນນີ້ ບໍ່ມີເງິນໃສ່ຊອງ ກໍວ່ານີ້. ນ້ອງກະໄດ້ກຳໄລຂາຍໝາກສາລີ ມື້ຊືນນີ້ກໍໄປໃສ່ຊອງມື້ເຊົ້ານີ້ແຫຼະ ຖ້າໃສ່ຊອງອັນເຮືອນ ຂຶ້ນເຮືອນໃໝ່ສາລານ້ອຍອີກຍັງຊອງໜຶ່ງ. ເອີ ບໍ່ ອັນນ່າ ກໍຄືຢູ່ແຖວນີ້ເຂົາເຈົ້າໃສ່ກັນຫຼາຍຢູ່ບໍ່ນ້ອງ? ມັນໃສ່ຊອງໃສ່ຫຍັງນີ້? ກໍມັນອີງຕາມເຮົາມີ. ເອີ ຄືກັນຢູ່ຊັ້ນເນາະ. ແຕ່ວ່າເຮົາບໍ່ມີ ເຮົາກໍໃສ່ຕາມທີ່ເຮົາມີ. ໃສ່ຕາມທີ່ເຮົາມີເນາະ. ແມ່ນ. ເອີ ເຮົາມີສ່ຳໃດເຮົາກໍໃສ່ສ່ຳນັ້ນ. ຂ້ອຍວ່າກໍດີແບບໜຶ່ງເດ້ ໃສ່ຊອງເຂົາເຈົ້າພັດບໍ່ຮູ້ເນາະ ວ່າເຮົາໃສ່ສ່ຳໃດຫັ້ນນະ. ສົມມຸດວ່າເຮົາເລົ່າແຕ່ປາກນີ້ ຄືແບບເວລາເຮົາໄປຊ່ອຍງານດົງງານດອງ ເຂົາເຈົ້າກໍຊິເຫັນເນາະ ວ່າເຮົາຊ່ອຍເທົ່ານັ້ນເທົ່ານີ້. ແຕ່ວ່າອັນນີ້ເຮົາຢາກໃສ່ ເຮົາໃສ່ເທົ່າໃດກໍໃສ່ໄປຫັ້ນນະ ພີ່ນ້ອງເອີຍ. ຊອງມັນພັດເປັນຊອງແບບ ໂອ້ ບາງຄົນເຂົາເຈົ້າກໍຕີຊອງແບບໃຫ້ເຫັນໄດ້ເນາະ. ເອີ ອັນນີ້ແບບຊອງບໍ່ເຫັນເລີຍ ແຕ່ ສາມາດແບບ ເຂົາເຈົ້າ ອັນນັ້ນໄດ້ ແບບເວລາເຂົາເຈົ້າເປີດຫັ້ນ ເຂົາເຈົ້າຊິອ່ານຊື່ເຮົາວ່າເຮົາໃສ່ເທົ່າໃດ ໃສ່ເທົ່າໃດເນາະ ບັດຍາມເຂົາໃສ່ແລ້ວ. ບໍ່ ເປີດແລ້ວກໍອ່ານບໍ່ຢູ່ບ້ານເຈົ້າ? ແບບແລ້ວ ສົມມຸດວ່າເຂົາເຮັດແລ້ວງານດອງ ເຂົາກໍເປີດ ອ່ານວ່າອັນຊື່ອັນນີ້ໃສ່ເທົ່າໃດ ຊື່ອັນນັ້ນໃສ່ເທົ່າໃດ ແບບເຂົາກໍຈົດເອົາ. ບັດເທື່ອໜ້າແຫຼະເຮົາ ແມ່ນ ອັນນ່າ ສົມມຸດເນາະ ສົມມຸດແບບ ແມ່ນ ນ້ອງຫົວໄປຊ່ອຍອັນນ່າ ທາງຄອບຄົວນ້ອງບຸດຊະ ບັດນີ້ເນາະ ໃສ່ຊອງ ແລ້ວເຂົາເຈົ້າກໍຊິຈົດມ້ຽນເນາະ. ແມ່ນ. ບັດເທື່ອໜ້າ ບັດງານເຂົາເຈົ້າ ງານນ້ອງຫົວມີຊະ ແບບນີ້ ເຂົາກໍ ເຂົາເຈົ້າກໍຊິໃສ່ ສົມມຸດວ່າ ເອົ້າ 200,000 ເນາະ ເຂົາເຈົ້າກໍຊິໃສ່ມາ 250,000 ຫຼືວ່າ 300,000 ກໍວ່າກັນໄປເນາະ. ບາງຄົນກໍຊິໃສ່ເຕັມຄືເກົ່າຫັ້ນແຫຼະເນາະ. ແມ່ນ. ບາງທີບໍ່ມີເງິນມີຄຳຫັ້ນນະພີ່ນ້ອງ. ບາງຄົນຫັ້ນເຮົາໃສ່ສ່ຳໃດເຂົາກໍໃສ່ສ່ຳນັ້ນ ເຂົາບໍ່ໃສ່ເກີນ ບໍ່ໃສ່ເກີນພີ່ນ້ອງເນາະ. ບາງຄົນເຜີໆຫຼຸບເນາະ ແບບວ່າບໍ່ໃສ່ໃຫ້ສ່ຳທີ່ເຮົາໃສ່ຊ້ຳພີ່ນ້ອງ. ກໍຄືງານດອງນີ້ຄືແບບ ເວລາຈັດນີ້ມີແຕ່ຫຼຸບຢ່າງດຽວ ບໍ່ເຄີຍໄດ້ດອກພີ່ນ້ອງເອີຍເນາະ. ແບບວ່າຈັດໃຫ້ຄົນກິນເດ້ເນາະ. ເຮົາກໍຕ້ອງທຳໃຈ ເພາະວ່າງານແຕ່ງແຕ່ລະບ່ອນນີ້ຄືແບບ ສົມມຸດວ່າເຈົ້າລົ້ມງົວລົ້ມຫຍັງ ເຮົາເສຍຫຼາຍ ເສຍຄ່າຕູ້ຄ່າຫຍັງ ຄ່າຕອງຄ່າເຕັນອີກ ແມ່ນ ຫຼາຍຢ່າງເນາະ. ງານແຕ່ງເຈົ້າ ສ່ຳຄ່າດອງ ຈັດຍິ່ງໃຫຍ່ເດີ ຄ່າດອງ ຂ້ອຍຊິມາ 10 ລ້ານ ປ້າ ຍິນບໍ່ ບໍ່ພໍຊ້ຳ ຊຸມຂ້ອຍຊິມາວ່າ ຈັດຍິ່ງໃຫຍ່ໂລດວ່າ. ຈັກປີໃດຊະ ຮະ ຈັກປີໃດຊິໄດ້ຜົວນຳເຂົາ. ໂອ້ ຫາເອົາຄົນລວຍໆແຫຼະເຮີ້ຍເນາະ. ງານແຕ່ງຈັ່ງອະລັງການເນາະ. ຂອງຢູ່ຂອງກິນນີ້ບໍ່ຕ້ອງເປັນຫ່ວງເນາະ ນ້ອງຫົວເນາະ. ໃຜແນ່ມີຄົນມັກ ຢ້ານແຕ່ບໍ່ມີຄົນມັກ. ຄົນເຮົາມັນມອງອະນາຄົດບໍ່ໄດ້ດອກເນາະ. ມີແຕ່ຖ້າເບິ່ງນຳກັນນັ້ນແຫຼະ ຊິໄດ້ຄົນທຸກ ຫຼື ຄົນລວຍ ມີສອງຢ່າງນີ້ແຫຼະເນາະ ຫົວເນາະ. ພີ່ນ້ອງເອີຍເນາະ ຝົນຕົກໂລດ ຫຍ້າເນາະ ຄືເລີ່ມຂຽວແລ້ວເນາະ ເລີ່ມຂຽວແລ້ວພີ່ນ້ອງເອີຍເນາະ. ນີ້ ບັນຍາກາດເກົ່າໆຊິເລີ່ມກັບມາອີກແລ້ວ. ວ່າຈົນ ຄະແນນວ່າຢູ່ນຳເຂົາແລ້ວແບບສະບາຍໃຈ ຄະແນນວ່າເຂົາຮັກແພງເຮົາກໍສ່ຳນັ້ນ. ເຖິງເຮົາຊິເອົາຜົວລວຍ ແຕ່ເຂົາບໍ່ຮັກບໍ່ແພງເຮົາ ຢູ່ນຳເຂົາແບບບໍ່ສະບາຍໃຈ ມັນກໍຄືເກົ່າຫັ້ນແຫຼະ. ແມ່ນໆ ເວົ້າຖືກອີກ ອັນນີ້ກໍໄດ້ ກໍຄື ເຖິງເຂົາຊິຈົນ ແຕ່ວ່າອັນ ຊ່ອຍກັນທຳມາຫາກິນ. ແມ່ນ. ພ້ອມກັນຫາ ພ້ອມກັນສ້າງຫັ້ນນະ ມັນກໍໄປກັນໄດ້. ມີເຮືອນຫຼັງນ້ອຍໆຢູ່ກໍເອົາເນາະ ຄະແນນວ່າແບບບໍ່ຜິດຖຽງກັນເນາະ. ເຮົາບໍ່ມີ ເຮົາກໍຄ່ອຍສ້າງ ຄ່ອຍສ້າງເອົາ. ກໍຄືເຮົາມີຢູ່ມືແຂ່ງເນາະ ກໍຄືມີຄົບ 32 ເນາະ ເອົາງ່າຍໆ ພີ່ນ້ອງເອີຍ. ເຮົາເອົາແບບຄົນລວຍ ເຂົາບໍ່ຢາກ ບໍ່ໄດ້ຮັກບໍ່ໄດ້ແພງເຮົາ ບໍ່ຢາກເຫັນໜ້າເຮົາ ບໍ່ໄດ້ຮັກຄອບຄົວເຮົາ ມັນກໍຄືເກົ່າຫັ້ນແຫຼະ. ເຮົາຢູ່ແລ້ວເຮົາບໍ່ສະບາຍໃຈຫັ້ນນະ. ກໍຄືເຮົາໄປຢູ່ ເຮົາກໍກົດດັນຕົວເອງເນາະ. ແມ່ນ. ກໍຄືຢູ່ເຂດບ້ານໜອງຫົວນີ້ ຄືແບບ ຖ້າເພິ່ນມີຄອບຄົວໄປແລ້ວ ກະມີແຕ່ໄປຢູ່ນຳຜົວພີ່ນ້ອງເອີຍເນາະ ໄປຢູ່ນຳສາມີຫັ້ນແຫຼະເນາະ. ກະບໍ່ຮູ້ແລ້ວວ່າອະນາຄົດຊິເປັນຈັ່ງໃດຫັ້ນນະເນາະ ແຕ່ວ່ານ້ອງເພິ່ນວ່າ ຄັນວ່າມີຜົວດີເນາະ ບໍ່ຂີ້ກຽດ ບໍ່ອັນນ່າ ດຸຂະຫຍັນທຳມາຫາກິນ ກະເຖິງວ່າຊິຈົນກະຢູ່ນຳກັນໄດ້ເນາະ. ແມ່ນ. ແບບວ່າຖ້າໄດ້ຜົວລວຍແລ້ວ ຄືເຂົາເວົ້າຫັ້ນແຫຼະ ໄດ້ຜົວຫຼໍ່ເຂົາອິດສາບໍ່ຮອດປີ ໄດ້ຜົວດີເຂົາອິດສາຕະຫຼອດຊີວິດ. ຖືກຕ້ອງ ເຖິງວ່າຊິບໍ່ຫຼໍ່ກະ ແມ່ນ ອັນນ່າ ດຸຂະຫຍັນເນາະ. ແມ່ນ. ຖ້າຜົວລວຍແຫຼະເປັນແນວໃດ? ລວຍຫຼໍ່ເປັນແນວໃດ? ເຂົາອິດສາບໍ່ຮອດປີ ຈັກໜ້ອຍເຂົາກໍຖິ້ມເຮົາ ເພາະວ່າເຂົາຫຼໍ່ ເຂົາລວຍ ເຂົາກໍເລືອກໄດ້ເດ້. ເຂົາຢາກໄດ້ໃໝ່. ແມ່ນຢູ່ ແມ່ນຢູ່ ພີ່ນ້ອງເອີຍເນາະ. ນີ້ແຫຼະ ເຮົາກໍເບິ່ງໄປເລື້ອຍໆ ຕອນນີ້ຍັງບໍ່ໄດ້ຄົບກັບໃຜລະຫວາ? ຍັງໂສດຢູ່ລະຫວາ? ໂສດ. ດົນໆຖາມກັນເທື່ອໜຶ່ງພີ່ນ້ອງເອີຍເນາະ ເພາະວ່ານ້ອງຫົວເພິ່ນນີ້ ຈັກປີແຫຼະ ເຈົ້າເລີກກັບສາມີເຈົ້າ? ຊິຮອດ 2 ປີແລ້ວ. ຊິຮອດ 2 ປີແລ້ວເດ້ເນາະ. ໂດຍ. ຮອດເດືອນ ນ້ອງປະກັນຕັ້ງແຕ່ປີ 2024 ຫັ້ນນະ. 24 25 26 ໂອ້ ຊິ 2 ປີແລ້ວ. ປີ 2024 ອັນເດືອນ 10 ນ້ອງປະກັນ. 24 24 25 26 ຮອດເດືອນ 10 ນີ້ 2 ປີ ຄົບ 2 ປີເນາະ. ພີ່ນ້ອງເອີຍເນາະ ກໍຖືວ່າເຕີບໜຶ່ງແລ້ວເນາະ. ຢູ່ກັບແມ່ນົມໄປກ່ອນເນາະ. ໂດຍ. ແມ່ນົມລາວຍັງບໍ່ມີອັນໃຜຢູ່ນຳຢູ່ເນາະ. ທາງນ້ອງຊາຍກໍຍັງນ້ອຍໆໜຶ່ງພີ່ນ້ອງເອີຍ ຍັງບໍ່ເປັນບ່າວຊ້ຳເນາະ. ທາງນ້ອງຈັນນີ້ກໍບໍ່ຮູ້ແຫຼະວ່າເພິ່ນຊິມີຂ່າວດີຕອນໃດເນາະ. ເພິ່ນເຮັດວຽກໄດ໋ພີ່ນ້ອງເອີຍ ນ້ອງຈັນກໍໄດ້ ເພິ່ນ ມື້ວານນີ້ ຢາກໄດ້ຮ້ານຄ້າຮ້ານຊອຍຂອງເພິ່ນເນາະ. ແມ່ນ ມື້ວານນີ້ກໍໂທມາໄຫ້. ອ້າວ ຄືວ່າໄຫ້? ບໍ່ມີເວລາພັກເລີຍ ນອນ ນອນປະມານ 1 ໂມງ 2 ໂມງ ຕື່ນເຊົ້າມາ ຕື່ນກະ ເຮັດວຽກຕໍ່ເລີຍ. ແມ່ນ ຕື່ນກະແຕ່ເຊົ້າ ເລີກວຽກກະເດິກ ຕື່ນກະຕື່ນແຕ່ເຊົ້າ. ຕື່ນເດິກລຸກເຊົ້ານະນີ້ເນາະ. ບໍ່ມີເວລາພັກຜ່ອນ. ແມ່ນ ເຮັດວຽກຜູ້ດຽວຊ້ຳ ບໍ່ໄຫວ. ບໍ່ ເງິນເດືອນແທນທີ່ຈະຫຼາຍແຫຼະເນາະ. ບໍ່ ຄືເກົ່າ ເງິນເດືອນ 2 ລ້ານ 5 ຄືເກົ່າຕິ? ແມ່ນ ເພາະວ່າແຕ່ລະຄົນຢູ່ໃນຫັ້ນເຂົາກໍອອກໝົດ. ບໍ່ມີໃຜຢູ່ໄດ້. ແມ່ນ. ເອົາ ນ້ອງຈັນເປັນຫຍັງຄືຕ້ອງຢູ່ຊະ? ຂະໜາດລູກລາວແທ້ໆ ເຂົາຍັງວ່າຢູ່ບໍ່ໄດ້. ລູກແທ້ໆນີ້ກໍຢູ່ນຳບໍ່ໄດ້. ແມ່ນ. ປ້າ ເປັນຫຍັງຄືຢູ່ບໍ່ໄດ້ເນາະ? ໜັກເນາະ ງານໜັກເນາະນີ້ເນາະ. ແມ່ນ. ແບບມັກຈົ່ມ ມັກຈຸກຈິກຫັ້ນນະ. ມັກຈົ່ມ ມັກອີ່ຫຍັງຕິ? ແມ່ນ. ບໍ່ ຄະແນມງານໜັກ ເຖົ້າແກ່ບໍ່ບົ່ນບໍ່ດ່າກໍພໍຢູ່ໄດ້ເນາະ. ແມ່ນ. ຄືຂ້ອຍໄປເຮັດວຽກນະ ຢູ່ໄທນະ ງານແບບເຫຼັກນີ້ ນີ້ສ່ຳຕົ້ນນະ ນີ້ນະ ເຫຼັກຕັນນະ ຊຸມຂ້ອຍຍົກນະ ປະມານສີ່ຫ້າຄົນນະ ໜັກແຮງ. ແຕ່ວ່າເຖົ້າແກ່ນີ້ຄືແບບລາວຊິບໍ່ຄ່ອຍເວົ້າອີ່ຫຍັງ ແຕ່ວ່າລາວເປັນຄົນແບບງຽບໆ. ເຮົາເຮັດວຽກໜັກສ່ຳໃດ ແຕ່ວ່າແບບເຮົາຢູ່ແລ້ວສະບາຍໃຈ ເຮົາກໍແບບຢູ່ໄດ້ ເຮົາພໍທົນໄດ້ວ່າ. ແມ່ນ. ເມື່ອຍຊື່ໆ ເຮົາເມື່ອຍເຮັດວຽກຫັ້ນນະ. ແຕ່ນີ້ເມື່ອຍເຮັດວຽກກັບຫົວແຮງໄດ້ ຍັງມາຖືກເຂົາຈົ່ມ. ແມ່ນຫັ້ນແຫຼະ. ຈຸກຈິກ ເຮັດນັ້ນເຮັດນີ້ ເຂົາເວົ້າແນວນັ້ນແນວນີ້ ແບບເຮົາຢູ່ແລ້ວແບບເຮົາບໍ່ສະບາຍໃຈຫັ້ນນະ. ແບບຖືກເຂົາເວົ້າຫັ້ນນະ ເຮົາຢູ່ເຮົາກໍບໍ່ມ່ວນ. ແມ່ນໆໆ. ແບບເຮົາ ຄືບໍ່ຫາງານໃໝ່ຊະ? ງານແບບມັນບໍ່ຄ່ອຍນັ້ນບໍ່? ບໍ່ຄ່ອຍມີບໍ່ ແນວນັ້ນ? ມີຢູ່ ຫົວໜ້າເກົ່າລາວກໍໂທມາຢູ່ ໃຫ້ລາວໄປຢູ່ ເດືອນໜຶ່ງ 4 ລ້ານ. ໂອ້ ໄປແລ້ວແລ້ວ. ຖ້າຜູ້ດຽວລາວເດືອນໜຶ່ງ 4 ລ້ານ ແຕ່ວ່າຢູ່ສອງຄົນຫັ້ນເດືອນໜຶ່ງ 3 ລ້ານ. ບໍ່ ຕັດສິນໃຈໄປໂລດແລ້ວຫວາ? ໄດ້ເງິນເດືອນແລ້ວກໍໄປແຫຼະ ເນາະ. ມື້ວານນີ້ວ່າ ຫົວໜ້າເກົ່າກໍໂທມາ ເຄີຍຢູ່ແລ້ວມາ 4 ເດືອນ ເຮົາກໍຮູ້ວ່າຢູ່ນຳເພິ່ນນັ້ນແບບໃດ ແບບໃດ ນິໄສແບບໃດຫັ້ນນະ. ນີ້ເຮົາຫາກໍຢູ່ເດືອນ ເຂົາເຮັດອັນນັ້ນ ເຮັດວຽກກໍເລີກດຶກ ອັນຕື່ນກໍຕື່ນແຕ່ເຊົ້າ. ແມ່ນ ແມ່ນ ໂຕໃດ ເງິນເດືອນ 2 ລ້ານ 5 ມັນຊິພໍຊະບໍ່? ແມ່ນ ໂຕໃດມັນດີເຮົາກໍໄປໂຕນັ້ນແຫຼະ. ແບບວ່າເຖົ້າແກ່ເກົ່າກໍເພິ່ນກໍຢາກໄດ້ຄືນຢູ່ກໍໄປໂລດແຫຼະ. ເພິ່ນໂທມາວ່າ ມື້ໃດນ້ອງຊິມາ ເອື້ອຍຊິໄປຮັບ ເງິນເດືອນ 4 ລ້ານ ແຕ່ວ່ານ້ອງມາຜູ້ດຽວ. ແຕ່ວ່າມາສອງຄົນເງິນເດືອນ 3 ລ້ານ. ກໍເຄີຍເຮັດນຳເພິ່ນຢູ່ເນາະ ຮູ້ນິໄສເພິ່ນແຫຼະ ຢູ່ຕັ້ງວ່າຫຼາຍເດືອນຢູ່ເນາະ. ຢູ່ເຮືອນຫຼັງນັ້ນກໍສະບາຍແລ້ວວ່າ ຖູເຮືອນຫັ້ນນະ ອາທິດໜຶ່ງເທື່ອໜຶ່ງຖູ. ໂອ້ ຂະໜາດ ມີແຕ່ ຕັດສິນໃຈໄປແຕ່ດົນແລ້ວ. ເພິ່ນກໍບໍ່ໄດ້ເວົ້າບໍ່ໄດ້ວ່າຫຍັງ ມີແຕ່ເພິ່ນໄປວຽກຕື່ນເຊົ້າມາແລ້ວ ວຽກອັນແລ້ວແຕ່ເຮົາເລີຍ ເຮົາເຮັດແບບໃດເຮົາກໍຊິເຮັດ. ຕັດສິນໃຈໄປໂລດແລ້ວເນາະ. ເຮັດກິນເອງແບບນັ້ນ ຢູ່ເຮັດກິນເອງ ລາວບໍ່ໄດ້ກິນເຂົ້າຢູ່ເຮືອນຫັ້ນນະ ກິນເຂົ້າຢູ່ນອກຕະຫຼອດ. ແລ້ວນ້ອງກໍບອກມື້ວານນີ້ວ່າ ອັນດີກວ່າໄປຢູ່ອັນເຮືອນຫົວໜ້າເກົ່າຫັ້ນ ດີກວ່າຢູ່ນີ້ ອັນເງິນເດືອນ 2 ລ້ານ 5 ພັດຫົວໜ້າເກົ່າຫັ້ນໂທມາ ອັນເງິນເດືອນ 4 ລ້ານ. ໂອ້ ເຮົາກໍເຄີຍຢູ່ມາແລ້ວເດ້. ແມ່ນແຫຼະ. ໂອ້ ຖ້າເປັນຂ້ອຍລາວໂທມານຳແບບນັ້ນ ໂອ້ ຂ້ອຍເຄີຍຢູ່ແລ້ວ ຂ້ອຍໄປແລ້ວ ຂ້ອຍບໍ່ຢູ່ແລ້ວໝ່ອງໃໝ່ນີ້. ແຕ່ລາວອັນນັ້ນລາວວ່າ ຖ້າເອົາເງິນເດືອນກ່ອນ ບາງທີກໍຊິໄປ ບາງທີກໍບໍ່ໄປ. ວ່າຊິໄປຢູ່ນຳໝູ່ແດ່ ເດືອນ 4 ນີ້ ໄປຢູ່ອັນ ຢູ່ຮ້ານຂາຍເຄື່ອງນຳໝູ່ ໝູ່ຄົນໃນບ້ານນີ້ເດ້. ຂາຍເຄື່ອງຫຍັງ? ຂາຍແບບອັນເຄື່ອງສຳອາງນີ້ແຫຼະ. ເອີ ໂອ້ ກໍຊິໜັກອີກເຂົາວ່າ. ອັນນັ້ນແຫຼະ ນ້ອງວ່າ ອັນ ແຕ່ວ່າ ວ່າຢູ່ນຳໝູ່ຫັ້ນນະ ໝູ່ບ້ານດຽວກັນ ສີ່ຄົນ ແບບເຂົາເຈົ້າມີສອງຮ້ານເດ້. ຄົນໃນບ້ານນີ້ອັນສາມຄົນແລ້ວຢູ່ໃນຮ້ານນັ້ນນະ. ແຕ່ວ່າອັນຮອດເດືອນ 4 ນີ້ເຂົາຊິແຍກກັນຢູ່. ບໍ່? ອັນຮ້ານໜຶ່ງຫັ້ນມີສອງຄົນເຂົາເອົາຫັ້ນນະ ຮ້ານຄົນລະສອງຫັ້ນນະ. ຮ້ານແບບເຂົາມີສອງຮ້ານ ບ່ອນນີ້ອັນເຂົາເອົາສອງຄົນ ບ່ອນນັ້ນເຂົາເອົາສອງຄົນ ເຂົາແຍກກັນຢູ່. ບໍ່ ງານໜັກແບບມັນກໍສົມຄວນ ເງິນເດືອນກໍຕ້ອງແພງນີ້ແຫຼະເນາະ. ນອນກໍນອນບໍ່ໄດ້ເຕັມທີ່ ຕື່ນກໍຕື່ນໄວອີກ. ນອນປະມານເລີກວຽກອັນປະມານ 1 ໂມງ 2 ໂມງ ແລ້ວຕື່ນນະ ຕື່ນແຕ່ເຊົ້າອີກປະມານ 5 ໂມງ 6 ໂມງ ເຮົານອນບໍ່ອີ່ມຫັ້ນນະ. ເພຍໄດ໋ຄົນເນາະ. ແມ່ນ. ຖືວ່າເຈີສຶກໜັກຢູ່ເນາະ ງານເນາະ. ແມ່ນ. ພີ່ນ້ອງເອີຍເນາະ ໂທມາໃຫ້ເລີຍເມື່ອວານນີ້ຕິ. ໂທເວົ້ານຳແມ່ ເວົ້ານຳເອື້ອຍແລ້ວກໍໄຫ້ ຜູ້ໃຫຍ່ອັນພໍ່ເພິ່ນຢູ່ຝັ່ງໄທໂທມາ ລາວກໍໄຫ້. ນີ້ແຫຼະ ໃຫ້ກຳລັງໃຈກັນນັ້ນແຫຼະເນາະ ຖ້າວ່າມັນບໍ່ໄຫວອີ່ຫຼີກໍ ແຕ່ແມ່ເພິ່ນກໍບອກວ່າ ບໍ່ໄຫວກໍເມືອ. ຖ້າວ່າຢາກເມືອແລ້ວກໍໄປຢູ່ເຮືອນຫົວໜ້າເກົ່າ ແລ້ວກໍຊອກວຽກໃໝ່. ແມ່ນແຫຼະ. ແລ້ວກໍຢູ່ບໍ່ໄຫວກໍຍັງຊິຢູ່. ແມ່ນ ຢູ່ໄປເຮັດຫຍັງຕິ. ແມ່ນ. ຄືຂ້ອຍນີ້ ເງິນເດືອນກໍບໍ່ໄດ້ຫຼາຍ. ຄືຂ້ອຍນີ້ເຂົ້າໄປທົດສອບງານ ໂຮ ຜູ້ເບິ່ງໃນອັນນັ້ນຕົວເອງນະບໍ່ໄດ້. ເຮັດວຽກໜັກປານນັ້ນ ເງິນເດືອນ 7-8 ລ້ານນັ້ນໄຄແນ່. ແມ່ນ. ເຮົາຊິທົນໄດ້ ແບບເຮົາເພື່ອອັນຢາກໄດ້ເງິນເດືອນຫຼາຍເດ້ ມີເງິນເດືອນ 2 ລ້ານ 5. ອັນນີ້ເຮັດງານບັກຫຼາຍຊົ່ວໂມງໜຶ່ງ ເຮັດຕັ້ງແຕ່ 5 ໂມງ 6 ໂມງຊະເນາະ ຈົນຮອດຕີ 1 ຕີ 2 ພີ່ນ້ອງ ຕີ 1 ຕີ 2 ເນາະ ຫຼືວ່າບ່າຍໂມງ 2 ໂມງເນາະ ທາງບ້ານເຮົານີ້ແຫຼະ. ຖ້າເປັນນ້ອງ ອໍ ຫຼາຍຊົ່ວໂມງແຮງອີ່ຫຼີເນາະ. ຖ້າເປັນນ້ອງນີ້ນ້ອງບໍ່ຢູ່ແລ້ວ ຊອກວຽກໃໝ່ແລ້ວ. ໂອ້ຍ ອ້າຍຄືກັນແຫຼະ ອ້າຍບໍ່ຢູ່ແລ້ວ ຈຸກຈິກພ້ອມນະ ເບິ່ງແຕ່ມາດເນາະ. ແມ່ນ. ແບບວ່າເຖົ້າແກ່ນີ້ ຄືແບບ ເຖິງຊິບໍ່ມີກໍຢ່ານະ ຂ້ອຍຊິຊອກວຽກໃໝ່. ຂ້ອຍບໍ່ຢູ່. ຢູ່ລາວເຮົາບໍ່ຢ້ານນະເນາະ ຫາເອົາໂລດແຫຼະ ແມ່ນ. ງານນະ ຢູ່ໄທຍັງວ່າຄິດງໍ້ຢູ່. ຊອກວຽກ ເຫັນເຂົາໂພສ ອັນເຂົາຢາກໄດ້ພະນັກງານກໍທັກໄປຫາເຂົາ ແລ້ວກໍຖາມ ບ່ອນໃດເຂົາຢາກໄດ້ກໍໄປ. ໝ່ອງໃດດີກໍລອງເບິ່ງໄປເລື້ອຍໆເນາະ. ເຂົາເຈົ້າຖາມວ່າ ເອົາ ເປັນຫຍັງຄືຍັງອອກ? ຍັງອອກແລ້ວ ເຮົາບໍ່ໄຫວເນາະ. ແມ່ນ. ເຮົາເຮັດວຽກບໍ່ໄຫວ ເຮົາກໍຍັງອອກ ເຂົາບໍ່ໃຫ້ອອກກໍຊິອອກ ໃຜຊິຫ້າມເຮົາໄດ້? ບໍ່ມີໃຜຫ້າມດອກ ມັນຢູ່ໃນໃຈເຮົານີ້. ແມ່ນ ເຮົາເຮັດບໍ່ໄດ້ເດ້. ໝ່ອງໃດເງິນເດືອນແພງເຮົາກໍໄປ ຄັນວ່າມັນດີກວ່າບ່ອນເກົ່າຫັ້ນນະ. ແຕ່ວ່າຊິອອກຢູ່ກໍຢ້ານ. ຂ້ອຍວ່າຢ້ານຫຍັງ? ຢ້ານຫຍັງ? ຖ້າເຈົ້າຊິອອກ ອັນເຈົ້າຊິຢ້ານຫຍັງ? ເຈົ້າກໍເວົ້າໂລດວ່າ ຖ້າເຈົ້າເອົາເງິນເດືອນແລ້ວ ແມ່ເອີຍ ຂ້ອຍຊິອອກເດີ. ເຮົາໄດ້ເງິນເດືອນແລ້ວ ເຮົາກໍໄປເນາະ ອອກແຫຼະ ຍາກຫຍັງເນາະ. ຖ້າເພິ່ນຫ້າມ ເພິ່ນຫ້າມບໍ່ໄດ້ດອກ. ບໍ່ໄດ້ ບໍ່ໄດ້ ເຮົາບໍ່ໄດ້ມີອັນສັນຍາອີ່ຫຍັງກັນແມ່ນເດ້. ແມ່ນ. ເຮົາເຮັດໄດ້ເຮົາກໍເຮັດ ເຮົາເຮັດບໍ່ໄດ້ແລ້ວກໍເຮົາກໍອອກ. ຢ້ານໂຕນີ້ບໍ່ລາວນະ? ວ່າບໍ່ເຄີຍເດ້. ກໍເລີຍທົນຢູ່ໄປກ່ອນ. ແມ່ນ ຖ້າເອົາເງິນເດືອນກ່ອນ ວັນທີ 15 ນີ້ລະ. ເປັນຕາກະບາບພີ່ນ້ອງເອີຍເນາະ. ບໍ່ເຄີຍໄປ ໂອ້ຍ ບໍ່ເຄີຍໄປຜູ້ດຽວ. ໂດຍ ໂດຍ. ແລ້ວກໍບໍ່ເຄີຍຍ້າຍວຽກນຳ. ກໍຄືແບບໄປຢູ່ໝ່ອງ ແລ້ວກໍຄືແບບຢູ່ເລີຍຕິ? ນ້ອງບໍ່ເຄີຍ ນ້ອງກໍຊິໄປແລ້ວ ຂະໜາດຕອນນັ້ນນ້ອງໄປຄັ້ງແລກອັນເນາະ ໄປຜູ້ດຽວ ອັນຢູ່ເຮືອນຄົນຈີນຫັ້ນນະ. ເຂົາປະນ້ອງ ນ້ອງໃຫ້ເຂົາໄປສົ່ງຮອດຄິວລົດ ແຕ່ເຂົາບໍ່ໄປສົ່ງຮອດຄິວລົດ ເຂົາປະແຄມທາງ. ນ້ອງຈ້າງລົດເອົາ ໄປເອງເລີຍ. ໄປເອງ. ຊິໂທຫົວໜ້າໃຫ້ມາຮັບ ສັນຍານກໍບໍ່ມີ ເປີດສັນຍານບໍ່ໄດ້. ຂະໝັ້ງເລີຍບັດນີ້ ແລ້ວຂ້ອຍກໍຖ້າລົດ ອັນ ຖ້າລົດສອງແຖວເອົາແຖວນັ້ນລະ ຈ້າງເພິ່ນ 50 ພັນ ໃຫ້ເພິ່ນໄປສົ່ງຮອດຄິວລົດ ແລ້ວກໍຂໍເຊື່ອມໄວຟາຍເຂົາເຈົ້າແຖວຄິວລົດຫັ້ນນະ ຂ້ອຍຂໍໄປທົ່ວທີບວ່າ ອ້າຍ ຂໍເຊື່ອມໄວຟາຍໜ່ອຍ ຊິໂທຫົວໜ້າໃຫ້ມາຮັບ. ວ່າ ໂອ້ ເຈົ້າມາແຕ່ໃສ? ຂ້ອຍວ່າ ອັນ ຂ້ອຍມາແຕ່ເຮັດວຽກ ແຕ່ຫົວໜ້າບໍ່ມາສົ່ງຮອດຄິວລົດ ອັນນັ້ນເຂົາເຈົ້າປະຂ້ອຍ. ນີ້ແຫຼະ ຄົນເຮົາມັນຢູ່ນຳປາກນີ້ແຫຼະ ເວລາໄປຫັ້ນໄປນີ້ກໍໄດ້. ແຕ່ວ່າອັນບໍ່ມີສັນຍານ ກໍວ່າເປີດສັນຍານບໍ່ໄດ້ ແລ້ວເຂົາເຈົ້າກໍເປີດໃຫ້. ໃຈດີຢູ່ ເຂົາເຈົ້າກໍໄດ້ເນາະ. ແມ່ນ. ຄົນເຮົານະມັນຢູ່ນຳປາກ ມັນຫຍັງກໍໄດ້ພີ່ນ້ອງເອີຍເນາະ. ແຕ່ວ່າເຮົາບໍ່ໄດ້ ຖາມເອົາເນາະ ບໍ່ໄດ້ຖາມເຂົາເຈົ້າ ໃຜຊິຮູ້ເຮົາ ນຳເຮົາເນາະ. ແມ່ນໆໆ. ເຮົາໄປໃສເຮົາກໍຕ້ອງຝາກເນາະ. ເອົາ ຄັນເບິ່ງຄລິບນີ້ກໍພິຈາລະນາເບິ່ງເນາະ ນ້ອງຈັນເອີຍເນາະ. ຄັນວ່າຊິໄປຫາເຮັດງານໝ່ອງໃໝ່ ກັບ ຖ້າວ່າຕົວເອງສູ້ບໍ່ໄດ້ອີ່ຫຼີກໍຕ້ອງເນາະ ຕັດສິນໃຈເອົາເນາະ ໄປຫາວຽກໃໝ່ເຮັດຫັ້ນນະ. ບ່ອນນີ້ແຫຼະເຮົາ ບ່ອນທີ່ເຮົາຊິບໍ່ສະບາຍຈັກໜ່ອຍຫັ້ນເນາະ. ແມ່ນ ເຮົາພັກຜ່ອນບໍ່ພຽງພໍ. ແມ່ນໆ ແມ່ນໆ. ນອນກໍນອນດຶກ ປະມານນີ້ເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ເຮົາກະ ບໍ່ສະບາຍຢູ່ ໂດຍ ຂະໝັ້ງເລີຍບັດນີ້. ພາກັນເວົ້າເລື່ອງວຽກເລື່ອງງານ ພີ່ນ້ອງກັບນ້ອງຫົວເນາະ. ວຽກນ້ອງຈັນກະຖືວ່າໜັກ ນອນ ບອກນ້ອງມື້ວານນີ້ ຖ້າຢູ່ ນອນເດິກຕື່ນແຕ່ເຊົ້າ. ແມ່ນ ນ້ອງວ່າຢູ່ບໍ່ໄດ້ແລ້ວກະຫາວຽກໃໝ່ ໄປຢູ່ບ່ອນຫົວໜ້າເກົ່າ ຖ້າຢູ່ບໍ່ໄດ້ແລ້ວກະເມືອ ກະເມືອ. ແມ່ນຢູ່ ແມ່ນຢູ່ ແມ່ນຢູ່ເນາະ. ເມືອຢູ່ບ້ານພີ້. ເອົາ ກະຖ້າລຸ້ນຕໍ່ໄປຊະເນາະ. ລາວວ່າບໍ່ຢາກເມືອ. ນ້ອງກໍວ່າບໍ່ຢາກເມືອລະ ອັນ ຖ້າຢູ່ບໍ່ໄດ້ກໍຍ້າຍວຽກ ຫາວຽກໃໝ່ ຫາວຽກເຮັດເນາະ. ແມ່ນ ຢູ່ບໍ່ໄດ້ກໍຊິຢູ່ເຮັດຫຍັງ? ບອກລາວ ແມ່ນຢູ່ຫັ້ນແຫຼະເນາະ. ປາ ໂອເຄຊະພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າມາວ່າຊິມາຊື້ເຂົ້າໂພດຊ່ອຍລາວພີ່ນ້ອງເອີຍເນາະ ແຕ່ກໍບໍ່ໄດ້ກິນເຂົ້າໂພດຊ້ຳ ວ່າຊິມາອຸດໜູນຊ່ອຍນ້ອງຫົວຈັກເລັກຈັກນ້ອຍພີ່ນ້ອງ ແຕ່ວ່າແບບມາກໍບໍ່ເຫັນເພິ່ນມີເຂົ້າໂພດເຂົ້າຫຍັງຊ້ຳ. ມື້ອື່ນໄດ້ແທ້ບໍ່ມື້ອື່ນ? ກະບໍ່ຮູ້ຄືກັນ ໄດ້ຖາມອັນປ້າເພິ່ນຢູ່ໃນຕະຫຼາດອັນ ລະວ່າອັນຢາກໄດ້ ມື້ອື່ນອັນປ້າຊິໃຫ້ເຂົາຝາກໃຫ້ ວ່າເຂົາຝາກໃຫ້ ມື້ອື່ນເຂົາຊິບໍ່ໄດ້ຂຶ້ນມາເດ້ ວັນທີ 8 ມື້ອື່ນ ວັນທີ 8 ເດືອນ 3 ວັນທີ 8 ເດືອນ 3. ໂອເຄ ໂອເຄ ໄປ ສາວລ່ຳລາແລ້ວ ຢູ່ດີມີແຮງ ໂດຍ FC ເບິດສູ່ຜູ້ສູ່ຄົນເນາະ. ກິນມາແລ້ວ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ. ມາຍາມໃດກໍໄດ້ກິນແຕ່ເຂົ້າຂອງແມ່ນົມນີ້ແຫຼະພີ່ນ້ອງເອີຍເນາະ. ໄປນ້ອງຫົວ ເອົາ ຢູ່ດີມີແຮງ ໂດຍ ສະບາຍດີເດີ ສະບາຍດີ FC ເດີ ພີ່ນ້ອງເດີເນາະ ຂອບຄຸນຫຼາຍໆ ທີ່ມາຮັບຊົມຄລິບເນາະ ແຕ່ວ່າຜິດພາດອັນໃດ ກໍຂໍໂທດ FC ແລະຜູ້ໃຫຍ່ໃຈດີ ໂດຍ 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 ເນາະ ເພິ່ນຄືຊິບໍ່ຮ້າຍດອກເນາະ ເອົາ ຢູ່ດີມີແຮງ ພີ່ນ້ອງເອີຍເນາະ ລ່ຳລາແລ້ວ ສະບາຍດີເດີ ໂດຍ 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 ໂດຍ.